ໝອນນີ້ ຕຸ້ມໃຫ້ເບິ່ງດູ ເອົາໃນນີ້ໄດ້ບໍ່ນ້ອງວອນ? ຕຸ້ມນີ້ແຫຼະ ຈິກນີ້ແຫຼະ. ປາໂຕ ບໍ່ຢ້ານບໍ່ກາງຄືນມານີ້? ຮະ ຢ້ານຫຍັງ? ຢ້ານຜີ. ບໍ່ມີຜີດອກ ບໍ່ມີຜີດອກ. ບັດນີ້ ເອົາ ເອົາໃນນີ້ບໍ່ນ້ອງວອນ? ເຈົ້າເຮັດຫຍັງແດ່ນ້ອງຊຸມື້ນີ້? ເອົາ ອ້າຍຖາມນະ. ຮະ? ຫາເຮັດວຽກເຮັດງານຫຍັງຊຸມື້ນີ້? ຮະ? ນີ້ເຮັດແລ້ວ ເຮັດຢູ່ຊື່ໆແຫຼະ ຢູ່ຊື່ ໆ ບໍ່ໄດ້ເຮັດເຕົາເຮັດຫຍັງບໍ່? ໂອ້ ນັ້ນນີ້ ທີ່ແລ້ວກໍເຂົ້າໄປນອນນຳໝູ່ແລ້ວບາດ ເອົາສາດບໍ່ຕູ້ມາປູນະ? ອັນນີ້ນະ ຢູ່ຮິມບ້ານພີ່ນ້ອງເນາະ. ແມ່ນ ຮິມບ້ານ. ມື້ນີ້ນະ ທາງບໍ່ຈິດເອງນະ ກັບທາງບໍ່ຄຳເນາະ. ໂດຍ ໄດ້ຮັບຂໍ້ມູນນຳທາງຊາວບ້ານ ຊາວບ້ານເພິ່ນແນະນຳມາກໍແມ່ນ ພີ່ນ້ອງເອີຍເນາະ. ແມ່ນ ກໍພໍແນະນຳມາວ່າມີທັງຫຼານນຳແດ່ ກັບແມ່ຕູ້ນຳແດ່. ແມ່ນ ພາກັນນອນຢູ່ໃນດິນເລີຍ. ນ້ອງວອນເຫັນຄອບຄົວແບບນີ້ ເຈົ້າຄິດແນວໃດຕອນນີ້? ບໍ່ໄດ້ຄິດຫຍັງແຫຼະ ບໍ່ໄດ້ຄິດຫຍັງ. ຄິດອຸກໃຈຢູ່ບໍ່ ບໍ່ມີເຮືອນຢູ່ນີ້? ໂອ້ ບໍ່ໄດ້ອຸກຈັກທີແຫຼະ ນອນປາຍໄມ້ກໍໄດ້ແຫຼະ. ປາໂຕ ໂອ້ຍ ເວົ້າໃໝ່ເດ້ນ້ອງວອນເອີຍເນາະ. ແມ່ຕູ້ເດ້ເນາະ. ແມ່ນຢູ່ເຈົ້າ ແບບແມ່ຕູ້ເດ້ສາບາດນີ້. ຈັ່ງວ່າແຫຼະ ຜູ້ນອນ ຜູ້ຂຶ້ນກົກໄມ້ບໍ່ໄດ້ຄືແມ່ຕູ້ນີ້ແຫຼະບາດນີ້. ມັນກໍຊິອຸກໃຈເລີຍເນາະ ນອນເຫງົາມັນກໍພໍເນາະຕູ້ເນາະ. ປວກກັດກິນເບິດແຫຼະ ປວກກັດ ປວກແຫນເບິດແຫຼະເນາະ. ປວກກັດໝົດແລ້ວ. ໂອ້ໂຕ ໝຸ່ນເບິດແຫຼະພີ່ນ້ອງເອີຍເນາະ. ໝຸ່ນໝົດແລ້ວ. ພີ່ນ້ອງເອີຍເນາະ. ໂອ້ໂທ້ ມາເບິ່ງພີ່ນ້ອງ. ຢ່າເຮັດຊັ້ນເດ້ ບໍ່ຈິດເດ້ ຈະຫງາຍຕຶ້ມເດ້. ເສົາເຮືອນບໍ່ອັນນີ້? ປວກກັດກິນເບິດແຫຼະ ປວກກັດ ປວກແຫນເບິດແຫຼະເນາະ. ປວກກັດໝົດແລ້ວ. ໂອ້ໂຕ ໝຸ່ນເບິດແຫຼະພີ່ນ້ອງເອີຍເນາະ. ໝຸ່ນໝົດແລ້ວ. ປາດ ເອົາໆ ພີ່ນ້ອງເດີ ມື້ນີ້ກໍໄດ້ກາບທັກທາຍສະບາຍດີ FC ທຸກໆທ່ານເນາະ ທັງຊ່ອງຂອງທາງບໍ່ຄຳນຳ. ແມ່ນ ແລ້ວກໍຊ່ອງຂອງທາງບໍ່ຈິດພ້ອມເດີພີ່ນ້ອງເດີ. ມື້ນີ້ຕາມຄຳແນະນຳເນາະ ຂອງທາງຊາວບ້ານເພິ່ນ. ແມ່ນ ທາງບໍ່ຈິດເອງພີ່ນ້ອງເນາະ ໄດ້ເຂົ້າມາຫາຄອບຄົວໜຶ່ງ ທາງຊາວບ້ານຊາວເມືອງເພິ່ນບອກວ່າ ໂອ້ຍເນາະ ນອນໃນດິນກິນໃນຫຍ້າ ຖືວ່າຄອບຄົວເພິ່ນນີ້ອະນາຖາໄອດີພີ່ນ້ອງເອີຍເນາະ. ແມ່ນ ຄືວ່າມີຫຼານຊາຍແດ່ເນາະ ຢູ່ນຳແມ່ເຖົ້ານີ້ແຫຼະພີ່ນ້ອງເອີຍ. ມື້ນີ້ທາງບໍ່ຈິດເອງໄດ້ມາຮອດມາເຖິງ ແລ້ວກໍມາເຫັນສະພາບກໍ ໂຕ ສະເພາະເພິ່ນຍັງນອນໃນຂີ້ດິນເນາະ. ເຮືອນມີຢູ່ເນາະ ແຕ່ວ່ານອນຢູ່ນຳຂີ້ດິນ ນອນຢູ່ໃນຂີ້ດິນ. ສາເຫດທີ່ວ່າເພິ່ນນອນກໍຄືນີ້ແຫຼະພີ່ນ້ອງ ຄືເຫັນນີ້ແຫຼະນີ້ ຄືເຫັນນີ້ແຫຼະເນາະ. ເຮືອນເຊເບິດເລີຍອັນນີ້ຕູ້ເອີຍ. ໄປເຮັດແນວໃດນີ້ຮະ? ຄືໃຫ້ປວກມາກິນຄັກແນ່ແທ້ນີ້ ໝຸ່ນເບິດແລ້ວ. ເອົ້າ ເອົ້າ ບໍ່ຮ້າຍບໍ່ນີ້? ບໍ່? ໂອ້ຍ ເອົາໆ ສະບາຍດີ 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 ສະບາຍດີ. ແຈ້ງຢູ່ບໍ່ວ່າຄ່ຳ? ເປັນຈັ່ງໃດ ແມ່ຫຍັງກໍ? ເຈົ້າຊື່ຫຍັງ? ຊື່ເຊັງນະ ແມ່ເຊັງ ແມ່ຊື່ນ ແມ່ອີຊື່ນ ແມ່ອີຊື່ນ ແມ່ຊື່ນ. ໂອ້ ນ້ອງຊື່ແນວໃດກໍນ້ອງ? ວອນ ເນາະ ນ້ອງວອນບໍ່? ຊື່ວອນ. ຈັກປີແລ້ວນ້ອງວອນ? ຈັກ ບໍ່ໄດ້ນັບເນາະ ບໍ່ໄດ້ນັບຊ້ຳ ບໍ່ຈື່ອາຍຸຕົວເອງ. ເປັນຈັ່ງໃດຄືພາແມ່ຕູ້ນອນຂີ້ດິນນີ້ນ້ອງວອນ? ຈັ່ງວ່າແຫຼະ ເຮົາຮູ້ ນຳເຮືອນຮັກເນາະ ເຮັດກໍເຮົາເຮັດແລ້ວເດ້ ຫາມັນບໍ່ແລ້ວ. ອໍ ມັນບໍ່ແລ້ວ. ບໍ່ແລ້ວນະ ເຮົາບໍ່ມີນີ້ແຫຼະ ບໍ່ມີເງິນບໍ່ມີຄຳ ບໍ່ໄດ້ຫາເງິນຫາຄຳ. ເຮັດແຕ່ດົນແລ້ວບໍ່? ແຕ່ເຮົາດຳນາ ແຕ່ເຫິງແລ້ວ. ອໍ ນ້ອງວອນ ນີ້ຄືແມ່ເຖົ້າບໍ່ເນາະ? ແມ່ເຖົ້າບໍ່? ແມ່ເຖົ້າ. ພໍ່ກັບແມ່ເດ້ຊະ ເປັນຈັ່ງໃດພໍ່ກັບແມ່? ພໍ່ກັບແມ່ກໍຢູ່ນາຢູ່ບ້ານເຂົາພຸ້ນແຫຼະ ຢູ່ບ້ານນຳຜົວໃໝ່. ຄື ຄືວ່າໄປເອົາຜົວໃໝ່ແມ່ນບໍ່? ເອີ. ປ່ອຍໃຫ້ນ້ອງວອນຢູ່ກັບແມ່ຕູ້. ເອີ. ນ້ອງວອນ ຈັກເດືອນແລ້ວນີ້ ພາແມ່ຕູ້ນອນຂີ້ດິນນີ້? ປະມານ 4-5 ມື້ນັ້ນແຫຼະ. ແມ່ນບໍ່ລູກ? ຈັກມື້ແລ້ວ? ສາມມື້ສີ່ມື້ນີ້ແຫຼະ. ພາກັນນອນຂີ້ດິນສາມສີ່ມື້ແລ້ວ. ເອີ. ບໍ່ມີ ນອນໄປເລີຍ. ຄືນອນຂີ້ດິນຕູ້? ກໍນອນຂີ້ດິນ ນອນໃນໃສຊະ? ບໍ່. ນອນໃນເຮືອນກໍຢ້ານມັນຫັກ. ຢ້ານເຮືອນມັນລົ້ມວ່າຊັ້ນຊະພີ່ນ້ອງເນາະ. ຄັນວ່າຊິຂຶ້ນໄປນອນຢູ່ເທິງເບິດຄູ່ຄົນກໍໄດ້. ຄືຢູ່ເທິງນະ ໃຜນອນຈັກຄົນຊັ້ນນະ? ຜົວຂ້ອຍນອນຜູ້ດຽວ ໃຜຊິນອນ? ເອົ້າ. ບໍ່ມີໃຜກ້ານອນບໍ່? ບໍ່. ນ້ອງວອນນີ້ນອນນຳກັນກັບແມ່ຕູ້ຢູ່ຕາລາງ. ເອີ. ນອນໃສນ້ອງວອນ ເຈົ້ານອນຢູ່ໃສ? ເດ້ ນອນນີ້. ໂອ້. ຂ້າງອັນນັ້ນເຟີດ. ເຮີ້ຍ. ມັນກົດເຟີດຫັ້ນແຫຼະ ປູຫັ້ນແຫຼະນອນ. ໂອ້ຍ ແມງໄມ້ພີ່ນ້ອງ ຢູ່ພຸ້ນບໍ່? ນ້ອງວອນຢູ່ໃສ? ຫັ້ນເດ້ ໝ່ອງເຟີດນະ. ພຸ້ມໄມ້ຫັ້ນນະເນາະ ເບິ່ງນະ. ນີ້ໃກ້ໆນີ້ ໝ່ອງເຟີດນີ້ນະ. ໃກ້ບໍ່ເຈົ້ານັ່ງນີ້ເດ້. ຮຶບ ເອີ ຢູ່ແຖວນີ້. ຢູ່ນີ້ແຫຼະ ບໍ່ຈິດເດ້. ເວົ້າໄປ ເຈົ້າເອົາຫຍັງ ເອົາສາດນີ້ປູ. ເອີ. ໃຫ້ນ້ອງວອນເອົາ ສົມມຸດຄຳມານີ້. ລຸກ ລຸກ ລຸກຂຶ້ນມາ. ເອົາສາດມາເດີ ເອົາສາດມາ. ສາທິດໃຫ້ເບິ່ງເດີ. ຊາວບ້ານແນະນຳມາຫຼາຍ ນີ້ໆ ເຈົ້າເອົາ. ເອົາ ເອົາພື້ນນັ້ນກໍໄດ້. ກໍໄດ້ແມ່ຕົວະ. ເອົາ ຕູ້ມານັ່ງພີ້ບາດນີ້. ເອົາຜ້າຫົ່ມບໍ່ນີ້? ອໍ ໝອນເພິ່ນນະ ເບິ່ງແດ່. ເອົາ ເອົາ. ໂອ້ ເບິ່ງແດ່ບໍ່ຄັບ ເບິ່ງແດ່ ເບິ່ງແດ່. ໝອນບໍ່ນ້ອງອັນນີ້? ຮອງໃຫ້ມັນສູງເນາະ ແມ່ນບໍ່? ຮອງໃສ່ກັບອັນ ໂອ້ ແມງໄມ້ເນາະ. ໃສ ເຈົ້າຊິນອນໃສ? ເອົາ ກາງຄືນນີ້ເຈົ້ານອນນີ້. ນອນນີ້. ມັນໜາວເດ້ຊ່ວງນີ້. ເອົາ. ໜາວ ຕູບບໍ່ຫົ່ມເລີຍ. ເອົາ ລອງເບິ່ງ ເຮັດໃດນ້ອງວອນ ເຈົ້ານອນໃສ ປິ່ນຫົວປິ່ນຫາງໄປທາງໃດ? ເອົາ. ສາທິດໃຫ້ເບິ່ງດູ. ເຮັດໃຫ້ອ້າຍເບິ່ງດູ. ບໍ່ ໄປເຮັດໃຫ້ຂ້ອຍເບິ່ງດູ. ເຈົ້ານອນໃດແຕ່ລະຄືນ? ແບບສາທິດໃຫ້ເບິ່ງຫັ້ນນະ. ເອົາ ເຮັດ ເຮັດ ນອນ ນອນໃຫ້ເບິ່ງ ນອນໃຫ້ເບິ່ງ. ນອນໃຫ້ເພິ່ນເບິ່ງດູ. ເອີ ນອນຊີ້ບໍ່? ເອີ ຈັ່ງຊີ້ແຫຼະ ຕູບບໍ່ຫົ່ມ. ໝອນນີ້ ຕຸ້ມໃຫ້ເບິ່ງດູ. ເອົາໃນນີ້ໄດ້ບໍ່ນ້ອງວອນ? ເອີ ຕຸ້ມນີ້ແຫຼະ ຈິກນີ້ແຫຼະ. ປາໂຕ ບໍ່ຢ້ານບໍ່ກາງຄືນມານີ້? ຮະ ຢ້ານຫຍັງ? ຢ້ານຜີ. ບໍ່ມີຜີດອກ. ບໍ່ມີຜີດອກ. ບັດນີ້ ເອົາ. ເອົາໃນນີ້ບໍ່ນ້ອງວອນ? ເອີ. ນ້ອງວອນ ເຈົ້າເຮັດຫຍັງແດ່ນ້ອງຊຸມື້ນີ້? ເອົາ ອ້າຍຖາມນະ. ຮະ? ຫາເຮັດວຽກເຮັດງານຫຍັງຊຸມື້ນີ້? ຮະ? ນີ້ເຮັດແລ້ວ ເຮັດຢູ່ຊື່ໆແຫຼະ. ຢູ່ຊື່ ໆ. ບໍ່ໄດ້ເຮັດເຕົາເຮັດຫຍັງບໍ່? ອ້າວ ແມງໄມ້ຄືຕອມແຕ່ຂ້ອຍແທ້. ໂອ້ຍ ພີ່ນ້ອງເອີຍເນາະ. ພຸ້ນແຫຼະ. ນ້ຳຊ້ຳປາເດ້ນ້ອງ? ບໍ່ມີ. ບໍ່ມີແຫຼະ. ລາວໄປຂໍຢູ່ບ້ານພຸ້ນແຫຼະ. ຮະ? ລາວໄປຂໍຢູ່ບ້ານພຸ້ນແຫຼະ. ໄປຂໍເອົາເນາະ. ໄປຊະໄປເນາະ ໄດ້ແລ້ວບາດນີ້ໄປ. ແຈ້ງແລ້ວບາດ. ຜ້າຢູ່ນີ້ບໍ່ນ້ອງວອນ? ແຈ້ງແລ້ວ. ຮອດແລ້ວນີ້ເນາະ ແຈ້ງແລ້ວ. ອັນນີ້ຄືໃຫ້ທາງອັນນ້ອງເພິ່ນສາທິດໃຫ້ເບິ່ງ. ແມ່ຕູ້ນີ້ນອນນີ້ແມ່ນບໍ່ຕູ້? ເອີ ພຸ້ນ ຄົນນອນຢູ່ແຈກິນອະໄພ. ໃຜ? ຂ້ອຍນະນອນຢູ່ພຸ້ນ. ໃຜນະ ຫວ່າງໃດນະ? ໄປບອກນາວອນ. ນີ້ເດ້ ນອນນີ້. ນີ້ນະ ໂອ້. ນອນນີ້ ບາງທີລາວກໍເຂົ້າໄປນອນນຳໝູ່ລາວບາດ. ເອີ. ນີ້. ເອົາສາດບໍ່ຕູ້ມາປູນະ? ເອີ. ເອີ ອັນນີ້ນະ ຢູ່ຮິມບ້ານພີ່ນ້ອງເນາະ. ແມ່ນ. ຮິມບ້ານ. ມື້ນີ້ນະ ທາງບໍ່ຈິດເອງນະ ກັບທາງບໍ່ຄຳເນາະ. ໂດຍ. ໄດ້ຮັບຂໍ້ມູນນຳທາງຊາວບ້ານ. ຊາວບ້ານເພິ່ນແນະນຳມາກໍແມ່ນພີ່ນ້ອງເອີຍເນາະ. ແມ່ນ. ກໍພໍແນະນຳມາວ່າມີທັງຫຼານນຳແດ່ ກັບແມ່ຕູ້ນຳແດ່. ແມ່ນ. ພາກັນນອນຢູ່ໃນດິນເລີຍ. ແຕ່ວ່າດິນນີ້ບໍ່ຈິດບໍ່ຈັກເນາະວ່າເປັນດິນໃຜ. ດຽວຊິຖາມໄຖ່ເບິ່ງທາງແມ່ຕູ້ເພິ່ນກ່ອນ. ມາ ມາ ນ້ອງວອນ ນັ່ງໃກ້ໆແມ່ຕູ້ມາ. ເຮົາຍັງຕ້ອງໄດ້ຄຸຍກັນດົນແດ່ເຮົານັ້ນໄດ໋. ເອີ. ຕະຫຼອດ. ເອີ ເຮົາຕະຫຼອດແລ້ວເນາະ. ເຮັດຈັ່ງໃດເຈົ້າຜູ້ມີເຫື່ອມີແຮງຄືພາກັນນອນຂີ້ດິນແບບນີ້ຮະ? ເອີ. ມັນບໍ່ມີ ນອນໄປນີ້ແຫຼະ. ບໍ່ມີ. ຂີ້ດິນນອນ. ເວົ້າງ່າຍໆກໍຈຳເປັນເນາະ. ເອີ. ຈຳເປັນກໍແມ່ນເນາະ. ເອີ. ເຮືອນມີກໍຄືເວົ້ານະພີ່ນ້ອງ ເຮືອນກໍເຊ. ເຮືອນມີກໍບໍ່ມີຜູ້ເຮັດ ອາໄສແຕ່ຜົວກໍພໍສ່ຳນັ້ນ. ຢູ່ໄປ. ຢູ່ໃນເຮືອນນີ້ມີຜູ້ຊາຍສອງຄົນ ມີນ້ອງວອນກັບອັນນ່າ ທາງພໍ່ເຖົ້າແມ່ນບໍ່ນ້ອງ? ເອີ. ໂອ້ ໂດຍ ແຕ່ວ່າຄືທາງແມ່ເຈົ້ານະໄປເອົາ ເວົ້າຂໍອະນຸຍາດນຳ ໄປມີສ້າງຄອບຄົວໃໝ່ແລ້ວແມ່ນບໍ່ນ້ອງ? ຜູ້ເປັນພໍ່ເດ້ນ້ອງເອີຍ ຂໍອະນຸຍາດນຳເດີ ພໍ່ແທ້ໆເດ້. ພໍ່ກໍຢູ່ໃນບ້ານນີ້ແຫຼະ. ໂອ້ ເຂົາເຈົ້າແຍກຍ້າຍກັນເນາະ. ແຍກທາງກັນ. ພໍ່ກໍເອົາເມຍໃໝ່ແລ້ວ ເຮັດຈັ່ງໃດຊະ? ພໍ່ກໍເອົາເມຍໃໝ່. ເຮືອນນີ້ຈັກປີແລ້ວເຮັດກະໂຕນີ້? 3 ປີ. 3 ປີ ຫຼໍ່ຂະໜາດນີ້ເລີຍບໍ່ນີ້? ເອີ. ໂອ້ ສອງຫຼານກັບຍາຍ. ຊ່ວງຝົນຕົກເດ້ຊະ ນ້ອງວອນ ພາກັນໄປນອນ ພາກັນໄປຢູ່ໃສ? ຢູ່ນີ້ແຫຼະ. ພາກັນຢູ່ນີ້ເລີຍ. ນີ້ນະ ຄັນມັນບໍ່ລົມ ຄັນມັນລົມມັນກໍພຸ້ນລະ ປົບໄປຢູ່ໂຮງຮຽນ. ຮະ ປຸບ ຄັນຝົນຕົກນະ ປຸບເຂົ້າໄປໂຮງຮຽນ. ເຂົ້າໂຮງຮຽນແລ້ວຢ້ານເຮືອນຫັກ. ບໍ່ແມ່ນຕູ້ ເວົ້າຈາກໃຈຈິງໆ ພາກັນນອນຂີ້ດິນກິນກາງຫຍ້າແບບນີ້ນີ້ ແຕ່ດົນແລ້ວ ຫຼືວ່າຈັກ ບໍ່ນະ ຫາກໍນອນຫ້າຄືນ. ໂອ້ ຫ້າຄືນ. ແລ້ວກໍຊິນອນຕະຫຼອດໄປແລ້ວບັດນີ້ ຄັນມັນບໍ່ໄດ້ແມ່ນບໍ່? ກໍນອນຕະຫຼອດໄປແລ້ວ ຄັນມັນບໍ່ມີ. ໂອ້ ບໍ່ມີຜູ້ເຮັດ. ທີ່ດິນອັນນີ້ເດ້ນ້ອງບອນ ດິນນີ້ ດິນ ໃຜ ເປັນຂອງໃຜ? ດິນປ້າພຸ້ນຢູ່ບ້ານ. ດິນເຂົາເຈົ້າເດ້. ດິນຕົວເອງເດ້? ບໍ່ມີ ບໍ່ມີ ລາວຂາຍໝົດແລ້ວ. ຂາຍໝົດແລ້ວ. ເອີ. ຢູ່ດິນເຂົາ. ລາວຂາຍ ລາວກໍລົງພາກໃຕ້ ລາວກໍມາຂໍຢູ່ນຳເອື້ອຍນ້ອງນັ້ນແຫຼະ. ຂາຍດິນລົງພາກໃຕ້. ຂຶ້ນມາແຕ່ພາກໃຕ້ ບໍ່ມີບ່ອນຢູ່ ກໍມາຂໍຢູ່ນຳເຂົານີ້. ແຕ່ກີ້ຫັ້ນນະຍາຍ ແມ່ນບໍ່? ແຕ່ກີ້ນະຂາຍ. ເອີ. ເປັນຫຍັງຄືຂາຍ? ຈັກນຳເຂົາແລ້ວ ຂ້ອຍກໍບໍ່ຈັກ. ລາວເປັນຄົນ ລະເຈົ້າຂອງລາວເນາະ. ຢາກໄດ້ເງິນນີ້ລະວະ ຈັ່ງຂາຍ. ເອົ້າ ຄືວ່າເຈົ້າຂາຍ ບໍ່ແມ່ນເຈົ້າຂາຍບໍ່? ຂ້ອຍໄປຊິຂາຍຫຍັງ? ຂ້ອຍໄປຊິເອົາດິນມາແຕ່ໃສ? ບໍ່ໄດ້ກະ ລາວມາສູ່ຜົວລາວເດ້. ແມ່ນບໍ່? ອໍ ມາສູ່ຜົວ. ມາສູ່ຜົວເນາະ. ແຕ່ວ່າຜູ້ເປັນຜົວໄປຮັບຈ້າງຮັບບາຍ ຕັດໄມ້. ເອີ. ລາວໄປຄູ່ມື້ບໍ່? ໂອ້ຍ ນອນຢູ່ສອງສາມມື້ແລ້ວລະ ຫາກໍໄປມື້ນີ້. ໂອ້ຍ ແມງໄມ້. ໂດຍ ພີ່ນ້ອງເອີຍ ເນາະ ມາ ມາ ພີ່ນ້ອງເອີຍ ບໍ່ຄ່ຳກໍໄດ້ເນາະ. ແມງໄມ້ເລີຍ. ກິນເຂົ້າແລ້ວບໍ່ຊະມື້ນີ້? ກິນເຂົ້າກັບຫຍັງ? ກັບຫຍັງ? ກິນເຂົ້າກັບແກງໄກ່. ໂອ້ ແຮງກວ່າຮອດບໍ່ຈິດເນາະ ມາແຕ່ໃສໄກ່ເນາະ. ບໍ່ຄ່ຳລະກິນເຂົ້າກັບຈ້ຳແຈ່ວກັບບໍ່ຈິດທຸກທາງ. ຢູ່ນາພຸ້ນນະ. ເອີ ໂດຍ ພີ່ນ້ອງເອີຍ ຄືຫຼັກໆເລີຍນີ້ ຄືທາງເຈົ້າຊ່ອຍວຽກຫຍັງນີ້ ເຮືອນຊານ ຊ່ອຍທາງແມ່ຕູ້ກັບພໍ່ຕູ້ເພິ່ນ? ບໍ່ໄດ້ຊ່ອຍແຫຼະ. ມັນບໍ່ມີແນວເຮັດເນາະ. ບໍ່ມີແນວເຮັດເນາະ. ຊິຊ່ອຍຫຍັງ? ເຫັນວ່າເຮັດເຕົາເຮັດຫຍັງກໍຈັກຊິເອົາໄມ້ເອົາຕອກມາໃສ່ຕິ. ບໍ່ມີແລ້ວໄມ້. ເຄີຍຮັບຈ້າງຮັບບາຍ? ບໍ່ເຄີຍແຫຼະ ບໍ່ເຄີຍໄປໃສ. ບໍ່ເຄີຍໄປໃສເນາະ. ແມ່ຕູ້ ເຂົ້າເດ້ແມ່ຕູ້? ເຂົ້າກິນຄູ່ມື້ນີ້ບໍ່? ບໍ່ມີ ບໍ່ມີໃນໃສເຂົ້າ ເອົາມາ ເອົາມາໃຫ້ແດ່. ບໍ່. ໂອ້ ບໍ່ໄດ້ມີເຂົ້າເລີຍ. ບໍ່ມີເຂົ້າມີນ້ຳ. ເຂົ້າກໍບໍ່ມີ. ເອົາ ມາບັດມັນເບິດເດ້ສະ ພາກັນເຮັດແນວໃດ ນ້ອງ ອັນນ່າ ນ້ອງວອນ? ຊື້ ຊື້ 20 ກໍໄປຊື້ 50 60 ກໍຊື້. ໂອ້ ຂ້ອຍນີ້ໄປທຸກກໍຍັງບໍ່ທໍ່ຂ້ອຍດອກ ເຂົ້າກໍບໍ່ມີ ເຮືອນກໍບໍ່ມີ ດິນກໍບໍ່ມີ ຫາກຂ້ອຍຢູ່ຊ່ຳໆ ຖ້າໃຫ້ມັນຕາຍ. ໂອ້ຍ ຄືວ່າແນວນັ້ນເນາະ. ມັນເຫິງແລ້ວກໍບໍ່ເຫັນຕາຍ. ເອົ້າ ເມື່ອຍຢູ່ແຫຼະ. ຊ່າງວ່າ ບໍ່ທັນຮອດມື້ມັນແລ້ວ. ນ້ອງວອນ ອະໄລວ່າ ນ້ອງວອນມັນຄືວ່າແນວນັ້ນເນາະ ນ້ອງວອນເນາະ. ເອີ ຢູ່ນຳຫຼານນີ້ແຫຼະຕູ້ ຊິຢູ່ນຳໃຜຊັ້ນ? ມາຄິດແນວນັ້ນ. ເມື່ອຍແລ້ວ ມາຢູ່. ນ້ອງວອນເຫັນຄອບຄົວແບບນີ້ ເຈົ້າຄິດແນວໃດຕອນນີ້? ເອົາ ບໍ່ໄດ້ຄິດຫຍັງແຫຼະ. ບໍ່ໄດ້ຄິດຫຍັງ. ຄິດອຸກໃຈຢູ່ບໍ່ ບໍ່ມີເຮືອນຢູ່ນີ້? ໂອ້ ບໍ່ໄດ້ອຸກຈັກທີແຫຼະ ນອນປາຍໄມ້ກໍໄດ້ແຫຼະ. ປາໂທ້ ໂອ້ຍ. ເວົ້າໃໝ່ເດ້ນ້ອງບອນເອີຍເນາະ ແມ່ຕູ້ເດ້ເນາະ ແມ່ນຢູ່ເຈົ້າ ແບບແມ່ຕູ້ເດ້ສາບານນີ້ ຈັ່ງວ່າແຫຼະ ຜູ້ນອນຜູ້ຂຶ້ນກົກໄມ້ບໍ່ໄດ້ຄືແມ່ຕູ້ນີ້ແຫຼະບາດນີ້ ມັນກໍຊິອົກໃຈເລີຍເນາະ ນອນເຫງົາມັນກໍພໍເນາະຕູ້ເນາະ ເອີ ໂອ້ ເຊ ພີ່ນ້ອງເອີຍເນາະ ບໍ່ແມ່ນວ່າຕັ້ງເວົ້າເດ້ນະ ກະເຊແຫຼະ ຄືອັນຢູ່ເທິງເຮືອນນີ້ມີແຕ່ເຄື່ອງໃຊ້ຂອງສອຍລາວ ຂົນລົງໝົດແລ້ວນະ ຍັງແຕ່ມາຍິມມາຍອມໜ້ອຍດຽວນະ ຂົນລົງໝົດເລີຍຈາກຕະຫຼາດ ໂອ້ ແຕ່ວ່າພາກ ໂອ້ຍ ພີ່ນ້ອງເອີຍເນາະ ນ້ຳໃນເດ້ນ້ອງບອນ ນ້ຳໃນກໍໃຊ້ນຳໝູ່ ກິນນຳໝູ່ ຂໍເດ້ ໄປຕັກ ມີແຕ່ໄປຂໍ ຕັກນຳເພິ່ນ ຕັກນຳໝູ່ພຸ້ນແຫຼະ ໝູ່ຜູ້ມີນ້ຳສ້າງນ້ຳຫຍັງ ຄືທາງ ເວົ້າຂໍອະນຸຍາດນຳເດີ ນ້ອງບອນ ອວຍໜ້າມາຫາທາງອ້າຍກໍໄດ້ ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍມານີ້ຄືບໍ່ໄດ້ມີຈຸດປະສົງຫຍັງເດ້ນ້ອງ ຢາກຮູ້ຂໍ້ມູນ ແລ້ວກະເວົ້າບໍ່ຊ່າງ ລາງເທື່ອລາງທີບຸນວາສະໜາຂອງທາງນ້ອງ ຄອບຄົວນ້ອງເນາະ ສົມມຸດວ່າ ຜູ້ໃດເພິ່ນເຫັນອົກເຫັນໃຈ ເພິ່ນກະຍື່ນມືເຂົ້າມາຊ່ອຍເນາະຕູ້ເນາະ ແມ່ນ ນ້ຳໃນກະເຮົາໄປຂໍນຳເຂົາເນາະ ເອີ ໂອ້ຍ ພີ່ນ້ອງເອີຍ ມາຊ່ວງຍາມນາເດ້ນ້ອງບອນ ຍາມນາກໍຊ່ອຍໝູ່ແຫຼະ ຊ່ອຍບໍ່ ໄປດຳ ໄປດຳ ຊ່ອຍໝູ່ໄປດຳບໍ່ ຂົນກ້າຂົນຫຍັງແຫຼະ ຂົນກ້າບໍ່ ໂອ້ ເພິ່ນໃຫ້ເຈົ້າວັນເທົ່າໃດກໍ ວັນລະແສນ ວັນລະແສນ ອໍ ຄືຫຼັກໆເລີຍກະຊ່ວງຍາມນາກັບອັນຍາມກ່ຽວເຂົ້ານີ້ຍັງວ່າພໍມີວຽກເຮັດຢູ່ເນາະ ເອີ ຍາມກ່ຽວເຂົ້າກໍໄປຮັບຈ້າງກ່ຽວເຂົ້າຊີ້ເນາະ ຍາມນາກໍໄປດຳໄປ ຫຼົກກ້າ ໄຖໄຮ່ໄຖນາໃຫ້ເຂົາເຈົ້າ ເອີ ແບບນີ້ຫັ້ນນະພີ່ນ້ອງເອີຍເນາະ ຄັນວ່າຊ່ວງແລ້ງໆດີກໍຫ້ວຍ ກໍຄືແບບນີ້ໂລດແຫຼະ ເຮົາຫາວຽກເຮັດຍາກນະພີ່ນ້ອງ ໄມ້ນີ້ເປັນໄມ້ຂອງໃຜໃສນີ້ເນາະ ໄມ້ຂອງເຂົານີ້ແຫຼະ ໄມ້ຂອງເຂົາປ້າເຂົາລຸງ ຍັງບໍ່ແມ່ນຂອງເຮົາ ເຮົາບໍ່ສາມາດເຮັດຖ່ານໄດ້ເນາະ ແມ່ນບໍ່ ບໍ່ແລ້ວ ບໍ່ແລ້ວ ເພື່ອນ ບໍ່ໄດ້ຕິ ໂອ້ຍ ພີ່ນ້ອງເອີຍ ນອນຕາມຂີ້ດິນເລີຍອັນນີ້ເນາະ ນອນຕາມຂີ້ດິນນີ້ແຫຼະ ມີບ່ອນນອນ ນອນໃສ ຊິນອນແບບໃດອີກບັດນີ້ແມ່ຕູ້ ຊິເອົາແບບ ໂອ້ຍເນາະ ຫາໄມ້ມາອີກເນາະນ້ອງ ມີບໍ່ໄມ້ ບໍ່ມີ ມີແລ້ວ ໄມ້ກໍບໍ່ມີ ໂອ້ ຕອນນີ້ກຳລັງເຮັດກະຕ໊ອບໃໝ່ແມ່ນບໍ່ ໂອ້ ກຳລັງຊິເຮັດກະຕ໊ອບຮ້າງ ໂຕນີ້ມັນຮ້າງແລ້ວພີ່ນ້ອງເອີຍເນາະ ມັນຮ້າງແລ້ວ ໂອ້ ອັນນີ້ຄືເປັນຈັ່ງໃດນີ້ ເຮົາຊື້ເອົາບໍ່ໄມ້ ເລື່ອງໄມ້ເລື່ອງຕອກນີ້ຫັ້ນນະ ຊື້ຫັ້ນແຫຼະ ຈັງນ້ອງບອນ ບໍ່ອຸກໃຈໄດ໋ນ້ອງບອນວ່າຊັ້ນເນາະ ບໍ່ອຸກແຫຼະ ເອີ ບໍ່ອຸກ ເອີ ບໍ່ອຸກບໍ່ນ້ອງບອນເນາະ ໂອ້ ແມ່ຕູ້ອຸກໃຈບໍ່ແມ່ຕູ້ ອຸກແລ້ວ ຂ້ອຍບໍ່ວ່າບໍ່ອຸກ ຂ້ອຍອຸກ ໂອ້ ຂ້ອຍອຸກ ເບິດພື້ນແຕ່ອຸກຕິ ບອກລູກບອກຫຼານຢູ່ບໍ່ ໂອ້ຍ ກໍບອກຫັ້ນແລ້ວ ຫາກິນເດ້ຊະນ້ອງ ເອົ້າ ອັນນີ້ຄືອ້າຍຖາມແບບກັນເອງກັນເອງເລີຍນີ້ ເອົ້າ ແຕ່ລະມື້ແຕ່ລະວັນນີ້ ເອົ້າ ຫາຢູ່ຫາກິນ ຫາຢູ່ຫາກິນຕາມທຳມະຊາດນີ້ ຢູ່ທົ່ງໄຮ່ທົ່ງນາແຫຼະ ບໍ່ ຕົກຂຽດບໍ່ ເອີ ປາແຫຼະ ປາ ໂອ້ ປູປານານ້ຳ ອັນນີ້ໄປຫາຢູ່ເນາະນີ້ເນາະ ອັນນີ້ຄືຢູ່ໃນຊຸດໃດນີ້ ຄືເຈົ້າຢູ່ຕອນນີ້ ເອົ້າ ເຮັດວຽກບໍ່ ຊຸດເຮັດວຽກເດ້ນີ້ເນາະ ໂອ້ ແມ່ນມືເຈົ້າຖືກຫຍັງ ຖືກຄົນຕີ ຖືກຄົນຕີ ໄປເຮັດເຮືອນ ບໍ່ໄດ້ເຮັດທວກລົດນີ້ແຫຼະ ເອີ ເຮັດທວກລົດໃຫ້ເຂົາເຈົ້າ ເຮັດທວກລົດບໍ່ ບໍ່ແມ່ນເຮັດເລີຍ ເຮັດຊ່ອຍນະ ເຮັດຊ່ອຍໃຫ້ເພິ່ນ ເຮັດຊ່ອຍກັນຕິ ຍາຍ ອວຍໜ້າໃຫ້ພີ່ດູ ເອີ ເອີ ເດີ ຄືວ່າແດ່ ເຂົ້າຍັງຫຼາຍຢູ່ບໍ່ ເຂົ້າຕອນນີ້ ບໍ່ມີນະ ບໍ່ມີ ແຕ່ຈະກິນແນວນີ້ຍັງຊິບໍ່ມີແຫຼະ ເອີ ພາກັນອົດເຂົ້າບໍ່ ບໍ່ໄດ້ອົດ ອັນບໍ່ມີເງິນຊື້ ເຮັດໄດ້ໃດ ອັນນັ້ນແລ້ວເຂົາວ່າອົດນັ້ນ ໂອ້ ຫາກມື້ແລງນີ້ຍັງບໍ່ຈັກວ່າຊິໄດ້ກິນເຂົ້າຢູ່ບໍ່ແມ່ນບໍ່? ຈັ່ງວ່ານີ້ແຫຼະ ຍັງຊິບໍ່ຈັກຢູ່ ຍັງບໍ່ຈັກຢູ່ ຈັກຊິໄດ້ ຍັງບໍ່ຈັກຢູ່ ຄັນມີເງິນຊິບໍ່ຍາກດອກ ໄປເອົາໃສກໍໄດ້. ຄັນມີເງິນນີ້ໄປເອົາໃສກໍໄດ້ເນາະ. ໄດ້. ຍາກແຕ່ມັນບໍ່ມີແລ້ວເນາະຕູ້ເນາະ. ເອີ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ອັນນີ້ເປັນອຸປະກອນຂອງເຈົ້າບໍ່ນ້ອງນີ້ ຮະ? ໃນເຮືອນນີ້ແຫຼະ ຈຶ່ງອຸປະກອນເພິ່ນແຫຼະ. ຮະ? ເອົາມາ ພໍ່ໃຫຍ່ລາວເກັບມາ ພໍ່ໃຫຍ່ລາວເກັບມານະ. ແນວນີ້ແລ້ວພີ່ນ້ອງເອີຍເນາະ ນອນຢູ່ກາງຂີ້ດິນແບບນີ້ເລີຍນີ້ຕິ. ນອນ ນອນ ນອນໄດ້ແລ້ວກໍນອນ. ໂອ້ຍ ແມ່ຕູ້ເອີຍເນາະ ພາກັນນອນຢູ່ກາງຂີ້ດິນແບບນີ້ເລີຍ. ເອີ ນອນຢູ່ກາງຂີ້ດິນແບບນີ້ແຫຼະ. ບ່າວຄຳໄປເອົາອັນນ່າຂະໜົມມາໃຫ້ແດ່ບ່າວຄຳເອີຍ. ຫຼັງຫັ້ນບໍ່? ແມ່ນໆ ເພາະວ່າ ເບິດເລີຍບໍ່? ອັນນ່າເຄິ່ງໜຶ່ງຫັ້ນເດ້ ໂຕທີ່ເຄິ່ງໜຶ່ງຂອງທາງບໍ່ຈິດ ອັນນ່າເອົາໄປໃຫ້ທາງເຂົາເຈົ້ານັ້ນ ພີ່ນ້ອງເອີຍເນາະ. ເຄີຍໄປໃຫ້ທາງອັນນ່າຄອບຄົວທີ່ຜ່ານມາ ພີ່ນ້ອງເນາະ ແບ່ງເຄິ່ງກັນເດີວ່າຊັ້ນ. ເອີ ເດີ ວຽກທີ່ຖະໜັດທີ່ສຸດຄືອີ່ຫຍັງນ້ອງ ນ້ອງບອນ? ຈັ່ງວ່າແຫຼະ ເຕະຕໍບໍ່? ເຕະຕໍ? ໂອ້ໂຫຍ ເອົາດີໆເດ້ນ້ອງບອນເດ້ເນາະ ແມ່ຕູ້ບໍ່ມີກິນບັດຈ່ອຍລົງ ຈ່ອຍລົງເດ້ຈັກໜ້ອຍນີ້. ໂອ້ຍ ທຳມະດາແຫຼະ. ເຄີຍອົດເຂົ້າຢູ່ບໍ່ນ້ອງ? ອ້າຍຖາມໄປຕິ. ອົດຄືກັນນັ້ນແຫຼະ. ອົດບໍ່? ດົນທີ່ສຸດຈັກມື້? ໂອ້ ບໍ່ຮອດສີ່ຫ້າມື້ດອກ. ບໍ່ຮອດສີ່ຫ້າມື້. ຢູ່ໃນມື້ຕອນອົດນະ ພາກັນກິນຫຍັງເອົາ? ຈັ່ງວ່າແຫຼະ. ບໍ່ ອັນນີ້ໃຫ້ເຈົ້າເລົ່າ ອັນນ່າ ຄອບຄົວຂອງເຈົ້າໃຫ້ອ້າຍຟັງເບິ່ງຫັ້ນນະ. ບໍ່ໄດ້ເຄີຍອົດລະ ຂ້ອຍຫາກິນຈົນໄດ້ກິນ. ອົດ ບໍ່ ກະມີແຕ່ອົດກິນເຂົ້າທຸກມື້. ໂອ້ ຫາກິນເນາະ. ຫາກິນ ຫາກິນຈົນໄດ້ເນາະ. ຈົນໄດ້ພຸ້ນແຫຼະ. ໝູ່ຄິດເຫັນ ໝູ່ເອົາໃຫ້ກໍຈະໄດ້ກິນ. ໝູ່ຄິດເຫັນເນາະ. ໂອ້ຍ ມີແມງຂີ້ນາກຫຼາຍແທ້ນີ້ຮະ ເນາະ. ເອີ ໄປ ນ້ອງບອນ ຍັບໄປຈັກໜ້ອຍ ອ້າຍນັ່ງນຳແດ່. ນີ້ ເອົາມາປູຢູ່ພີ້. ເອີ ບໍ່ເປັນຫຍັງ ນັ່ງນີ້ກໍໄດ້ຕູ້ເອີຍ. ບ່ອນ ອັນນີ້ບ່ອນໃຜນອນນີ້? ອ້າວ ຂໍອະນຸຍາດນຳນີ້. ໃຜຊິນອນບໍ່? ບໍ່ ນັ່ງດິນໂຕນີ້. ບ່ອນເຈົ້າ ມື້ຄືນນີ້ເຈົ້ານອນໃສຕູ້? ນອນ ຮະ? ນອນເຮືອນ. ອັນນີ້ ເອີ ເອີ ມື້ໃດເຈົ້ານອນຢູ່ນີ້? ສອງມື້ສາມມື້ຂ້ອຍນອນນະ. ສອງສາມມື້ເຈົ້ານອນນີ້. ເອີ ມື້ຄືນນີ້ປົບໄປເທິງ. ເອີ. ສົມມຸດວ່າມັນລົມຂຶ້ນມາເດ້ຊະ ຊິລົງທັນບໍ່? ມັນລົມກໍຊິລົງແລ້ວແຫຼະ ຄັນຮູ້ຈັກວ່າລົມພໍດາມ ມັນບໍ່ໄດ້ລົມຄືນນີ້. ເສົາມັນຍໍຂຶ້ນແລ້ວນະເນາະ. ເອີ ມັນວິດດິນແລ້ວ. ຄາໄມ້ຕົວນີ້ຊື່ແຫຼະ. ຄາໄມ້ເນາະ. ເອີ ຄ້ຳໄວ້ເນາະ. ຄາໄມ້ຄ້ຳໄວ້ພີ່ນ້ອງເອີຍ. ຄັນບໍ່ຄ້ຳນີ້ກໍບະ ມຶງຍິງຫາງເຄິ່ງໆເລີຍແຫຼະ. ເອີ ນ້ອງວອນ ຊື້ມາຕ້ອນມານີ້. ອັນນີ້ບໍ່ ຂໍອະນຸຍາດນຳ ໄດ້ກິນເດີຢູ່ບໍ່ນີ້? ບໍ່ໄດ້ ບໍ່ເຄີຍໄດ້ກິນຈັກເທື່ອໄດ້. ເຄີຍໄດ້ກິນບໍ່? ອັນນີ້ກໍຄືວ່າເດີນ້ອງວອນເດີ ຢາກເອົາມາໃຫ້ກິນນີ້ແຫຼະນີ້. ໂອ້ຍ ເອົານ້ອງວອນ ເອົາລອງກິນໃຫ້ເບິ່ງດູ. ລອງຊິມໃຫ້ເບິ່ງ. ເອົາແມ່ຕູ້ ເອົາແມ່ຕູ້. ເຮົາບໍ່ຄ່ອຍໄດ້ຊື້ຂະໜົມດອກເນາະ ແມ່ນບໍ່? ມີແຕ່ຊື້ກັບເຂົ້າ ຄັນມີເງິນນະ. ອ້າວ ແກະບໍ່ເປັນໄດ໋ແມ່ຕູ້ເຮົາບາດນີ້ ແກະໃຫ້ເພິ່ນແດ່ນ້ອງເອີຍ. ເອີ ເອົານ້ອງເອົາ ໂອເຄ. ກິນກ່ອນເດີ ເຮົາບໍ່ໄດ້ກິນຈັກເທື່ອ. ບໍ່ໄດ້ກິນຈັກເທື່ອ. ນ້ອງບອນນີ້ເຄີຍຮຽນຢູ່ບໍ່ນ້ອງ? ຮຽນແລ້ວຕະກີ້. ເປັນຢູ່ບໍ່ໜັງສືຕອນນີ້? ຢ່າວ່າແຫຼະ. ຮຽນຮອດຫ້ອງໃດເກາະ? ຫ້ອງ ປ.5. ຫ້ອງ ປ.5 ປ.5 ໂອ້ ອ່ານເປັນຂຽນໄດ້ແລ້ວຊະເນາະ. ໄດ້ນະ ແມ່ນບໍ່? ອ່ານໄດ້ຢູ່ບໍ່ນ້ອງວອນ? ຍັງວ່າແລ້ວ. ຈັ່ງວ່າວ່າຂອງຕົວເອງເນາະ. ອ້າຍຖາມເຈົ້ານີ້ແຫຼະເນາະ. ປ້າດ ແມງ. ເອີ ເຈົ້າກໍຕັ້ງຂອງເຈົ້າໄວ້ບໍ່ຄັບເອີຍ? ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ແມງຂີ້ນາກເນາະ. ເອີ ສ່ວນມາກນ້ຳກິນເດ້ນ້ອງບອນ? ລາວໄດ້ໄປຕັກ. ຮະ? ລາວໄປຕັກ ຈະຕັກໃຫ້ແລ້ວ. ບໍ່ແມ່ນ ຈະໄປຕັກຢູ່ໃສ? ຕັກຢູ່ເຮືອນເຂົາທາງມາ. ໄປຂໍອີກ. ນ້ອງບອນເຄີຍໄປຂໍຢູ່ບໍ່? ບໍ່ເຄີຍໄປນະ ບໍ່ກ້າໄປ. ເຂົາບໍ່ໄປດອກ ລູກຫຼານຂ້ອຍນະ ເຂົາບໍ່ໄປຈັກໜ້າ. ໂອ້ ໂດຍ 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 ພີ່ນ້ອງເອີຍເນາະ ຂໍອະນຸຍາດນຳເດີ ພີ່ນ້ອງເດີ. ເປັນຈັ່ງໃດ ອາຍຢູ່ບໍ່ນ້ອງ ອ້າຍມານີ້? ຮະ? ອ້າຍມາຖາມໄຖ່ບໍ່ນີ້ ອາຍບໍ່? ບໍ່ໄດ້ອາຍແຫຼະຜູ້ຊາຍ. ຄັນຜູ້ຍິງມານີ້ອາຍແມ່ນບໍ່? ເອີ. ເຫັນຜູ້ຍິງມານີ້ອາຍ. ເອີ ຄັນບໍ່ອາຍກໍ ອ້າຍຖາມນີ້ກໍບໍ່ແມ່ນຫຍັງດອກເນາະ ອ້າຍຢາກຮູ້ ຄືຊິໄດ້ນີ້ເນາະ ຄັນວ່າອ້າຍມີ ອ້າຍກໍຊື້ຂອງມາຝາກມາຕ້ອນເນາະ. ອ້າຍກໍບໍ່ໄດ້ມີຈຸດປະສົງຫຍັງເດ້ນ້ອງເອີຍ. ແຄ່ ມາຢ້ຽມເບິ່ງ ມາຢ້ຽມ ເວົ້າງ່າຍໆຊະ. ຖ້າອັນໃດອ້າຍຊ່ອຍໄດ້ ອ້າຍກໍຊ່ອຍເນາະ. ແມ່ນໆ ຊ່ອຍຕາມກຳລັງຂອງທາງອ້າຍ. ຫາກຄືເວົ້າໄດ້ ເຫັນນ້ອງວ່າ ພາກັນນອນຂີ້ກອກຂີ້ດິນໄປແບບນີ້ກະ ເຮົາຕ້ອງມີການປ່ຽນແປງນຳແດ່ນ້ອງເອີຍເນາະ. ແມ່ນຢູ່ນ້ອງຂຶ້ນກົກໄມ້ກົກຕອກໄດ້ ແຕ່ວ່າຜູ້ເປັນແມ່ຕູ້ນີ້ແຫຼະນີ້ ລາວຂຶ້ນນຳບໍ່ໄດ້ນີ້ແຫຼະ ນອນປາຍໄມ້ປາຍຕອກກໍໄດ້ເນາະຕູ້ເນາະ. ຫຼືວ່າຊິນອນເຫງົາບໍ່? ຫຼານນອນ ຫຼານຂຶ້ນໄປນອນຢູ່ເທິງເນາະ. ແມ່ຕູ້ນອນເຫງົາເນາະ. ເອີ. ເຈົ້າກໍອຸກໃຈນຳບໍ່? ໂອ້ຍ ຊ່ອຍມາຫຼາຍຄອບຄົວແລ້ວພີ່ນ້ອງເອີຍເນາະ. ເອີ. ກໍເຫັນຫຼາຍຮູບແບບເນາະ ບາງຄົນກໍນອນຕາມເຄືອຕາມຫຍັງໄວ້ກໍມີ. ນອນຢູ່ນຳເຄືອໄມ້ກໍມີ. ຄືອູ່ນີ້ແຫຼະ ອັນນີ້ເຄີຍເຫັນ ແຕ່ວ່າຜູ້ຊິຊ່ວຍກໍຄືທາງເຂດຂອງທາງອ້າຍເພິ່ນແຫຼະ ແຕ່ວ່າທີ່ຜ່ານມາກໍນອນຕາມກະຕຸງກະຕູບໄປກໍມີເນາະ. ເອີ. ແຕ່ວ່າອັນນີ້ຄືມາເຈີໃນຄອບຄົວນ້ອງວອນນີ້ ຄືວ່າແຫຼະເນາະ ຜູ້ເພິ່ນນີ້ຄືສ່ວນມາກນີ້ບໍ່ໄດ້ຄ່ອຍໄປທາງໃດໄກເນາະນ້ອງເນາະ ແມ່ນບໍ່? ແມງໄມ້ຫຼາຍ ແມງໄມ້ຫຼາຍບໍ່ ຄຳວ່າ ເຕົາເດ້ ເຄີຍເຮັດຢູ່ບໍ່? ເຮັດແລ້ວແຕ່ກີ້ ຢາເລີຍ ຢາເດ້. ໄປຊ່ອຍເຂົາເຈົ້າເດ້. ເປັນຈັ່ງໃດຄືຢາຂອງຕົວເອງ? ອ້າວ ໄປຊ່ອຍລາວເດ້ ນີ້ ນີ້ນະ ເຮັດຂອງຕົວເອງເດ້ ຄືບໍ່ເຮັດເປັນຂອງຕົວເອງ? ອ້າວ ນຳມັນມີໄມ້ມີຕອກ. ບໍ່ມີໄມ້ບໍ່? ໂອ້ ຖືວ່າສຸດຢູ່ໄດ໋ພີ່ນ້ອງເນາະ ຄອບຄົວເພິ່ນນີ້ກໍໄດ້. ຫາກພໍ່ຕູ້ລາວນະນອນເທິງ ທັງນ້ອງໆນີ້ນອນລຸ່ມເນາະ. ມື້ນີ້ນະມາແຕ່ບ້ານ ຈັກບ້ານຫຍັງກ່ອນພີ່ນ້ອງເນາະ ເພິ່ນລືມແລ້ວ ບໍ່ຈິດເອງກໍ ເພິ່ນແນະນຳມາເນາະ ວ່າ ໂອ້ ໄປເບິ່ງລາວແດ່ ນອນໄປຕາມ ອັນນ່າ ຂີ້ດອກຂີ້ດິນໄປເນາະ. ເອີ ເອົາຊັ້ນ ຄືວ່າຫັ້ນແຫຼະພີ່ນ້ອງເອີຍ ເຂົ້າໃນນີ້ຍັງບໍ່ມີຈັກເມັດບໍ່ ເຂົ້າໃນນີ້? ບໍ່ມີຈັກເມັດ. ບໍ່ມີຈັກເມັດບໍ່? ຊື້ໂລເທົ່າໃດກໍນ້ອງ ນ້ອງບອນເຄີຍໄປຊື້ຢູ່ບໍ່? ບໍ່ເຄີຍນະ. ບໍ່ເຄີຍ. ເຄີຍຫຍັງແດ່ ເອົາ ນ້ອງບອນ ເອົາ ດຽວນີ້ເຄີຍຫຍັງແດ່ ເອົາ ບອກອ້າຍດູ ປັດຈຸບັນນີ້ ເອົາ. ຖາມໄປແລ້ວ ເອົາ ບໍ່ເຄີຍໄປຊື້ເນາະ ຊື້ແຕ່ເຂົ້າຕົ້ມຂະໜົມແຫຼະ. ອໍ ເຂົ້າຕົ້ມຂະໜົມນະຊື້ຢູ່. ໂອ້ຍ ເລື່ອງເຮັດວຽກຮັບຈ້າງເດ້ ເຄີຍເຮັດວຽກຫຍັງແດ່ ເອົາ. ນຶກວ່າແຫຼະ ບໍ່ຈັກຄືນ. ສົງໄສບໍ່ເຄີຍເນາະ. ອໍ ທີ່ຜ່ານມາກໍມີແຕ່ເຮັດໄປນຳໝູ່ນຳຄູ່ໄປແບບນັ້ນ. ຂໍກິນນຳໝູ່ນຳຊາວບ້ານໄປເນາະ. ໂອ້ ແລ້ວ. ຫຼາຍໆທ່ານເນາະ ອາດຊິຄິດເນາະວ່າທາງນ້ອງນີ້ເປັນຫຍັງຄືເວົ້າແນວນີ້ເນາະ ແນວນັ້ນແນວນີ້ແດ່ ອາດຈະເປັນແບບວ່າ ໜຶ່ງ ຄືເຮົາຢູ່ແຕ່ໃນຄອບຄົວເນາະ ເຮົາບໍ່ໄດ້ຄ່ອຍອອກໄປທາງນອກແມ່ນບໍ່ນ້ອງ? ແມ່ຕູ້ກໍຄືກັນ ບໍ່ໄດ້ຄ່ອຍອອກໄປທາງໃດບໍ່ແມ່ຕູ້? ບໍ່ ບໍ່ ບໍ່ໄປທາງໃດຢູ່ ຢູ່. ຢາກພົ້ນຈາກຄວາມທຸກຍາກຢູ່ບໍ່ນ້ອງ? ດຽວນີ້ທຸກຍາກຢູ່ບໍ່ດຽວນີ້? ເອົ້າ ອັນນີ້ກໍຍັງທຸກຄືເກົ່າ. ທຸກຢູ່ບໍ່ດຽວນີ້? ໂອ້ ໃຜຊິບໍ່ຢາກພົ້ນ ຈາກຄວາມທຸກຍາກ? ຢາກພົ້ນຢູ່. ໂອ້ຍ ຍັງບໍ່ເຄີຍຢາກພົ້ນເລີຍ. ໄປໆ ຊະພີ່ນ້ອງເອີຍເນາະ ກໍຊິແນວນີ້ແຫຼະ. ອັນນີ້ເປັນເຄື່ອງຂອງຢູ່ເທິງນີ້ບໍ່? ຂົນລົງມາເນາະ. ເຄື່ອງຂອງຂອງເຈົ້າເດ້ນ້ອງ. ເອີ ບອນ. ບໍ່ມີແຫຼະ. ບໍ່ມີບໍ່? ມີບໍ່ຫຼາຍ. ບໍ່ ໂອ້ ເສື້ອຜ້າໜ້າແພເຮົາປ່ຽນໄດ້ຊະເນາະ. ອັນນີ້ ຕົວນັ້ນບໍ່ ເສື້ອຜ້າເຈົ້າ? ຈັກໂຕກໍ? ສອງໂຕແລ້ວມັນຂາດໄປໝົດນະ. ສອງສາມໂຕຕິ. ໄປ ຈັ່ງຊັ້ນກໍພຸ້ນລະ. ເອົາໆໆ ມື້ໜ້າມື້ໃນເຂົ້າມາຫາໃໝ່. ເບິ່ງໆ ດຽວຊິເອົາເງິນໃຫ້ ພໍໄດ້ໄປຊື້ອັນນ່າ ເຂົ້າສານເດີຕູ້ເດີ. ເອີ ເອົາໃຫ້ແຮງດີແລ້ວ ໄປຊື້ເຂົ້າສານມາມ່າກິນ. ບໍ່ ມີເຂົ້າກິນ. ບໍ່ມີເຂົ້າກິນ. ບໍ່. ມັນທຸກມັນຍາກ ແຕ່ໃຜຊິຫາໃຫ້ ຜົວກໍພໍສ່ຳນັ້ນ. ສ່ຳໃດຜົວຈັ່ງວ່າພໍສ່ຳນັ້ນຕູ້? ໂອ້ ລາວຄົນບໍ່ໄດ້ຍິນ. ບໍ່ໄດ້ຍິນບໍ່? ລາວຄົນຫູໜວກ. ໂອ້ ຂອງຄົນຫູໜວກກໍພໍສ່ຳນັ້ນແຫຼະເນາະ. ເອີ ບໍ່ໄດ້ຍິນ ເອີ້ນນີ້ເອີ້ນຄ່ອຍໆນີ້ ໂອ້ ສ່ຳເຈົ້າຊິເອີ້ນ ມັນກະຊາກເຈົ້າ ເຮີ ຫັ້ນກໍແລ້ວ. ໄປກ່ອນ ດຽວໆໆ ເບິ່ງ ໃຫ້ແມ່ຕູ້ລາວ ບໍ່ໃຫ້ດອກນ້ອງບອນນີ້ ເພາະວ່າຄົນບໍ່ເຄີຍໄປຊື້ເຂົ້າເນາະ. ເອົາ ແມ່ຕູ້ ນີ້ຄືລູກຫຼານຢາກໃຫ້ເຈົ້າເດີ ພໍໄດ້ໄປຊື້ເຂົ້າຊື້ນ້ຳເນາະ. ເອີ ຕູ້ເດີ ເອົາ ຕາມປັດຈິດປັດໄຈພີ່ນ້ອງເອີຍເນາະ. ຊື້ກໍມາກິນນຳກັນຫັ້ນແຫຼະກັບຫຼານເດີ. ເອີ ມາກິນນຳກັນແຫຼະ ເອົາໄປທາງໃດ? ເອີ ເອົາ ພີ່ນ້ອງເອີຍ ເຮືອນເພິ່ນເຊເບິດແລ້ວເນາະ. ມັນຄາຫຍັງນ້ອງບອນເຈົ້າວ່າ? ເຂົ້າໄມ້ແຫຼະ ໄມ້ຄ້ຳ. ໄປ ກ່ອນອື່ນກ່ອນຊິຈົບຄລິບ ພາອ້າຍເລາະເບິ່ງດູ ລອບໆເຮືອນໄປ. ໄປ ເລາະເບິ່ງ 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 ເລາະເບິ່ງເຮືອນເບິ່ງຊານກ່ອນພີ່ນ້ອງເອີຍ. ເອີ ອໍ ນ້ອງບອນ ສຸດໂຫດແທ້ອັນນີ້ເນາະ. ໂອ້ ຫາກຍັງມີແຜ່ນອັນນີ້ຢູ່ເນາະ. ອ້າວ ມີແທ້ ໃຊ່ແນ່ ໃຊ່ແນ່. ໂອ້ ມັນຄຸ ໂອ້ ນີ້ໆໆ ຄຸແລ້ວນີ້ເນາະ. ຊິສ້າງຫຼອດຂີ້ມອດຄາ. ອັນນີ້ໃດ ຊິສ້າງຫຼອດ ຊິສ້າງຫຼອດຂີ້ມອດຄາ. ໂອ້ຍ ຮຽນເວົ້າມາແຕ່ໃສນີ້ເນາະ. ໂອ້ ນີ້ໆ ຜູ້ເຖົ້າເພິ່ນເວົ້າແລ້ວ ຜູ້ເຖົ້າເພິ່ນພາມາ. ອັນນີ້ນະ ເປັນຈັ່ງໃດອັນນີ້ ຊິເຮັດເອງບໍ່ນີ້? ອັນນີ້ເຈົ້າເຮັດເອງບໍ່ນີ້? ຍັງເກັ່ງຢູ່ເດ້ພີ່ນ້ອງເອີຍເນາະ ຍັງເຮັດເອງໄດ້. ເອົາໄມ້ນີ້ເຈົ້າເອົາມາໃສຊັ້ນນີ້? ຮະ? ໄມ້ນີ້ ພໍ່ໃຫຍ່ເລີຍຕັດ. ບໍ່ ເຈົ້າເປັນຄົນເຮັດບັດນີ້? ແມ່ນໆ ເຂົາເຈົ້ານີ້ເດ້ມາຍໍຊ່ອຍນີ້. ໂອ້ ຍໍຂຶ້ນນີ້ແຫຼະ ບໍ່ໄດ້ ສອງຄົນບໍ່ໄດ້. ຄືມີແຜນການວ່າຊິເຮັດກະຕູບຢູ່ເນາະ. ມີແຜນການວ່າເຮັດຕູບຢູ່ ໂອ້ຍ ພີ່ນ້ອງເອີຍເນາະ. ໄປ ໄປຊະເນາະ ຄືຊິແນວນີ້ເດີ. ດຽວມື້ໜ້າມື້ໃນຊິມາຢ້ຽມພີ່ນ້ອງເອີຍເນາະ. ຫາກຢູ່ເຮືອນຕະຫຼອດຢູ່ບໍ່ນີ້? ເອີ ບັດຢູ່ບໍ່ຢູ່ແຫຼະ ບັດຢູ່ບັດບໍ່ຢູ່. ມີບີກເດ້ພີ່ນ້ອງເອີຍເນາະ ບີກຕິດຖົງເດ້ເນາະ. ແນ່ເດ້ ເບິ່ງໆ ໃຊ່ໄໝພີ່ນ້ອງເນາະ. ຄືຊິແນວນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວຈິດເອງກໍໄດ້ ຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍຄືວ່າ ທາງບ່າວຈິດເອງຊິໄດ້ລາພີ່ລານ້ອງໄປກ່ອນ. ຝາກ FC ທຸກໆທ່ານເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ. ຂໍກ່າວຄຳວ່າສະບາຍດີ ສະບາຍດີ.